ນ້ອຍປ່ຽນໂລກນັ້ນເອງ. ຂໍທຸກໆທ່ານຮັບຊົມ ແລະ ຮັບຟັງ. ສະພາບອາກາດປ່ຽນແປງຢ່າງກະທັນຫັນ, ຝົນຕົກຜິດລະດູ, ນ້ຳຖ້ວມທົ່ງນາ, ເຮັດການກະເສດກະບໍ່ໄດ້, ຊາວບ້ານບໍ່ຖືກໃຈ ແລະ ຍັງເກີດມີບັນຫາໃຫຍ່ອີກຢ່າງໜຶ່ງຕາມມາ. ສະພາບອາກາດແບບນີ້ນະ ຖືວ່າເລິດເລີຍລະ. ແຕ່ລະບ້ານກໍມີແຕ່ໝໍ້ແຫກແຕກກະໂປະ ເຕັມແຕ່ນ້ຳຂັງ. ອຸນຫະພູມກໍເປັນໃຈແກ່ການວາງໄຂ່ກັບເຜົ່າພັນຂອງຂ້ອຍຂະໜາດ. ປານນີ້ແຫຼະທຸກທ່ານ, ຂ້ອຍຊິໄປເອີ້ນເຜົ່າພັນຂອງຂ້ອຍມາວາງໄຂ່ເຕັມທີ່ເລີຍ. ພວກມະນຸດ ເຊັ່ນຂ້ອຍແທ້. ໂອ້ຍ ເຫັນບໍ່ທຸກທ່ານ, ຫິວເຂົ້າເລີຍນະ. ຂ້ອຍຊິໄປລອກເຊາະກັດຄົນກ່ອນ. ເວົ້າຈັ່ງຊີ້. ໂອ້ຍເນາະ, ອາກາດຊ່ວງນີ້ຈັກເປັນຫຍັງ, ຝົນກໍມາຕົກຜິດລະດູ, ຄົນກໍພາກັນມາເປັນໄຂ້ເບິດ, ທັງເດັກນ້ອຍທັງຜູ້ໃຫຍ່ກໍພາກັນເປັນເບິດ. ບໍ່ໄດ້ລະ, ບໍ່ໄດ້ລະ, ຈັ່ງຊີ້ຂ້ອຍຕ້ອງໄປປຶກສາຜູ້ໃຫຍ່ບ້ານ ເພື່ອໃຫ້ເພິ່ນຊອກວິທີແກ້ໄຂບັນຫານີ້ຊ່ວຍແລ້ວແຫຼະ. ອ້າຍກັບມາແລ້ວບໍ? ນ້ອງເອີຍ, ອ້າຍລະເມື່ອຍໃຈ, ຝົນກໍຕົກຕົກແລ້ງໆ, ການກະເສດໃນໝູ່ບ້ານເຮົານີ້ແມ່ນເຮັດບໍ່ໄດ້ເລີຍ. ແຖມຊາວບ້ານຍັງພາກັນມາຕິດໄຂ້ຍຸງລາຍກັນໝົດ, ອ້າຍລະອຸກໃຈເດ້, ບໍ່ຮູ້ຊິເຮັດແນວໃດແລ້ວນ້ອງເອີຍ. ເລື່ອງໄຂ້ຍຸງເປັນຕາຢ້ານຂະໜາດ, ອາດຈະພາໃຫ້ຊາວບ້ານເຮົາເສຍຊີວິດໄດ້ເລີຍເດ້ອ້າຍ. ບໍ່ໄດ້ ບໍ່ໄດ້, ເຮົາຕ້ອງຊອກວິທີແກ້ໄຂເລື່ອງນີ້ຊ່ວຍກັນ. ແມ່ນ. ນີ້ແຫຼະ ໂວບາເຄຍ ທີ່ຊ່ວຍແກ້ໄຂບັນຫາໄຂ້ເລືອດອອກໃນຊຸມຊົນ. ຈັ່ງຊີ້ ຂ້ອຍຕ້ອງໂທຫານັກຂ່າວແລ້ວ. ສະບາຍດີ ສະບີດາທຸກທ່ານ, ມາພົບກັບລີນາຈັງ The best reporter in the world. ມື້ນີ້ເຮົາມາຢູ່ໃນຫົວຂໍ້ໂວບາເຄຍ ຕົວແມ່ຕົວຈຶ້ງທີ່ຈະມາແກ້ໄຂໄຂ້ຍຸງລາຍຕົວຈີດ. ເຮີ້ຍ ຍຸງລາຍໂວບາເຄຍ, ຂ້ອຍມີເຊື້ອຈຸລິນຊີດີທີ່ພົບເຫັນໃນໂຕແມງໄມ້ກວ່າ60%. ແຕ່ເພິ່ນວ່າບໍ່ພົບເຫັນໃນໂຕຂອງຍຸງ. ແຕ່ວ່າ ມີນັກວິທະຍາສາດຜູ້ງາມທ່ານໜຶ່ງ ຊື່ວ່າທ່ານສະກອດ ໄດ້ເປັນຜູ້ລິເລີ່ມນຳເອົາເຊື້ອຈຸລິນຊີນີ້ມາໃສ່ໃນໂຕຂອງຍຸງລາຍເຊັ່ນຂ້ອຍ ທີ່ເປັນພາຫະນະນຳເຊື້ອໄຂ້ເລືອດອອກສູ່ຄົນ. ສະແດງຄົນຜູ້ນັ້ນກໍຈະບໍ່ສາມາດຕິດເຊື້ອນັ້ນເອງ. ອໍ ແຕ່ວ່າເຈົ້ານະເວົ້າແທນຂ້ອຍເໝິດລະໃດ໋, ບໍ່ແມ່ນຂ້ອຍຊິຖືກຫົວໜ້າຕັດເງິນເດືອນແລ້ວຫວາ? ໂອ້ຍ ແຕ່ກະສຸດຍອດໄປເລີຍເນາະທຸກຄົນ. ທັງນີ້ທັງນັ້ນ ພວກເຮົານະຍັງຊິມີແຜນການປ່ອຍຍຸງໂວບາເຄຍເຂົ້າສູ່ຊຸມຊົນຂອງເຮົານຳ. ຝາກທຸກຄົນເອັນດູນ້ອງໃໝ່ໄຟແຮງນີ້ດ້ວຍ. ຂໍຂອບໃຈ. ອຸ້ຍ Miss My Type ເລີຍອະ. ໃນເວລາຕໍ່ມາ, ລູກຂອງຍຸງໂວບາເຄຍ ແລະ ຍຸງລາຍກໍເກີດແມ່ແຜ່ລູກ ໄດ້ຮັບເຊື້ອໂວບາເຄຍໄປທັງໝົດ, ເຮັດໃຫ້ໝູ່ບ້ານແຫ່ງນີ້ມີປະຊາກອນຍຸງໂວບາເຄຍເພີ່ມຂຶ້ນຢ່າງໄວວາ ແລະ ເຊື້ອໄຂ້ຍຸງລາຍກໍຄ່ອຍໆຫຼຸດໜ້ອຍຖອຍລົງໄປເຊັ່ນກັນ. ຜູ້ໃດພໍ່ຕູ້ ດຽວພໍ່ຕູ້ ນີ້ ຫຼັງຈາກທີ່ເຮົາໄດ້ປ່ອຍຍຸງໂວບາເຄຍ, ຄົນເປັນໄຂ້ຍຸງລາຍກໍຫຼຸດລົງຫຼາຍເຕີບເດ້ອະ. ແມ່ນໆ ອ້າຍກໍວ່າຈັ່ງຊັ້ນອີ່ຫຼີ. ແຕ່ທັງນີ້ ບັນຫານີ້ຈະບໍ່ໝົດໄປ ຖ້າບໍ່ມີທ່ານໝໍມາຊ່ວຍບອກບັນຫາກ່ຽວກັບໝູ່ບ້ານຂອງພວກເຮົາໃຫ້ຮູ້. ຕ້ອງຂອບໃຈໝໍ. ໂດຍ ນອກນັ້ນເຮົາຍັງຕ້ອງຂອບໃຈທ່ານສະກອດ ທີ່ໄດ້ຕັ້ງໃຈສຶກສາຄົ້ນຄວ້າກ່ຽວກັບຍຸງໂວບາເຄຍນີ້ຂຶ້ນມາ. ແຕ່ເຖິງຢ່າງໃດກໍຕາມ, ເຮົາກໍບໍ່ສາມາດຫຼຸດຜ່ອນບັນຫານີ້ລົງໄດ້ຢ່າງ100%ເດີພໍ່ໃຫຍ່ເອີຍ. ເຮົາຍັງຕ້ອງໝັ່ນປະຕິບັດຕາມຫຼັກການ 5 ປ ຢູ່ເປັນປະຈຳ, ເຊິ່ງປະກອບດ້ວຍວິທີດັ່ງນີ້. ໜຶ່ງ ປິດຝາພາຊະນະເພື່ອບໍ່ໃຫ້ຍຸງມາໄຂ່ໃສ່. ສອງ ປ່ຽນນ້ຳໃນພາຊະນະ ບໍ່ວ່າຈະເປັນເຕົ້າດອກໄມ້ ຫຼື ຖາດຮອງຈອກນ້ຳ. ສາມ ປ່ອຍປາຫາງນົກຍູງເພື່ອບໍ່ໃຫ້ຍຸງມາໄຂ່ໃສ່. ສີ່ ປັບປຸງສິ່ງແວດລ້ອມອ້ອມເຮືອນ ບໍ່ໃຫ້ມີນ້ຳຂັງ. ແລະ ຫ້າ ປະຕິບັດໃຫ້ເປັນປະຈຳ. ຈະບໍ່ເກີດຂຶ້ນຖ້າບໍ່ມີທ່ານສະກອດ ນັກວິທະຍາສາດຜູ້ທົດລອງເຊື້ອໂວບາເຄຍ ແລະ ນຳມາເຜີຍແຜ່ຕໍ່ຊຸມຊົນແຫ່ງນີ້. ຊາວບ້ານທັງຫຼາຍຮູ້ສຶກເຖິງບຸນຄຸນອັນໃຫຍ່ຫຼວງຂອງທ່ານສະກອດ ເລີຍໄດ້ມອບລາງວັນສາທາລະນະສຸກໃຫ້ແກ່ເພິ່ນ. ອັນເປັນສິ່ງລະນຶກ ແລະ ຍ້ອງຍໍຄຸນງາມຄວາມດີຂອງນັກວິທະຍາສາດຜູ້ນີ້. ສຸດທ້າຍ, ໝູ່ບ້ານແຫ່ງນີ້ກໍຫຼຸດພົ້ນຈາກຄວາມສ່ຽງຂອງເຊື້ອໄຂ້ຍຸງລາຍໄດ້ຢ່າງຍືນຍົງ ດ້ວຍການນຳເອົາຍຸງທີ່ມີເຊື້ອໂວບັກເຄຍມາສືບຕໍ່ຂະຫຍາຍພັນ ເປັນດັ່ງເກາະປ້ອງກັນໃຫ້ແກ່ຊຸມຊົນເລື້ອຍໆໄປ. ເຄຍດີ ເຄຍເລີດ ຕ້ອງໂວ